ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ ໄດ້ຖືກປະກາດຮັບຮອງເປັນບ້ານໃຫຍ່ພັດທະນາ ຄືຕົວເມືອງນ້ອຍໃນຊົນນະບົດ. ພິທີປະກາດຮັບຮອງເອົາບ້ານລະຫານ້ຳເປັນບ້ານໃຫຍ່ພັດທະນາ ຄ້າຍຄືຕົວເມືອງນ້ອຍໃນຊົນນະບົດ ມີຂຶ້ນໃນຕອນບ່າຍຂອງວັນທີ 7 ກໍລະກົດ 2017 ນີ້ ທີ່ໂຮງຮຽນມັດທະຍົມສົມບູນລະຫານ້ຳ ໂດຍການເຂົ້າຮ່ວມຂອງທ່ານນາງ ບຸນເຍືອນ ທິດພຸດທະວົງ ປະທານກວດກາພັກລັດແຂວງສະຫວັນນະເຂດ, ທ່ານ ນັນ ສິດສານຸພາບ ກຳມະການພັກແຂວງ, ເຈົ້າເມືອງເມືອງສອງຄອນ, ທ່ານ ບຸນເກີດ ຜິວໂສດາລິດ ຮອງນາຍບ້ານບ້ານລະຫານ້ຳ ຍົກໃຫ້ເຫັນວ່າ ໃນໄລຍະທີ່ບໍ່ທັນມີແຜນການສ້າງບ້ານລະຫານ້ຳເປັນບ້ານທີ່ມີການພັດທະນາ ຄືຕົວເມືອງນ້ອຍໃນຊົນນະບົດ, ຄະນະພັກ, ອຳນາດການປົກຄອງພາຍໃນບ້ານ ແລະ ລະບົບການເມືອງກໍຍັງບໍ່ທັນໜັກແໜ້ນເຂັ້ມແຂງ, ແບບແຜນວິທີເຮັດວຽກບໍ່ທັນໄດ້ດີ, ຄວາມເຂົ້າໃຈຕໍ່ພາລະບົດບາດ, ສິດໜ້າທີ່ຍັງບໍ່ສູງ. ແຕ່ພາຍຫຼັງມີແຜນການສ້າງ, ທຸກພາກສ່ວນກໍໄດ້ສຸມໃສ່ດ້ານການເມືອງແນວຄິດ, ໂດຍມີການຈັດຕັ້ງເຊື່ອມຊຶມບັນດາມະຕິ, ເອກະສານທີ່ສຳຄັນຕ່າງໆຂອງພັກ, ກົດໝາຍຂອງລັດ ເຂົ້າໃນຖັນແຖວພະນັກງານສະມາຊິກພັກ ຕະຫຼອດຮອດປະຊາຊົນບັນດາເຜົ່າ. ຜ່ານການສຶກສາອົບຮົມເຫັນວ່າ ປະຊາຊົນນັບແຕ່ອາຍຸ 15 ປີຂຶ້ນໄປ ກໍໄດ້ມີຄວາມຮູ້ ຄວາມເຂົ້າໃຈເປັນຢ່າງດີ. ບ້ານລະຫານ້ຳມີສາມໜ່ວຍພັກ, ມີສະມາຊິກພັກທັງໝົດ 70 ສະຫາຍ, ຍິງ 29 ສະຫາຍ. ການນຳພາສ້າງບ້ານໃຫຍ່ພັດທະນາ ຄືຕົວເມືອງນ້ອຍໃນຊົນນະບົດ ແມ່ນການປະຕິບັດຕາມເນື້ອໃນດ້ານການເມືອງ, ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ດ້ານເສດຖະກິດ. ຈາກນີ້ກໍມີອົງການຈັດຕັ້ງທຸກພາກສ່ວນທີ່ມີການເຄື່ອນໄຫວຄົບຊຸດ. ໃນພິທີກໍໄດ້ຜ່ານຂໍ້ຕົກລົງ ແລະ ມອບໃບຢັ້ງຢືນນາມມະຍົດດ້ານຕ່າງໆໃຫ້ແຕ່ລະບ້ານພາຍໃນເມືອງສອງຄອນ, ໂດຍເລີ່ມທີ່ໃບຢັ້ງຢືນຊາວໜຸ່ມສີບຸກ ໃຫ້ສາມຮາກຖານ ແລະ 10 ໜ່ວຍ ຈາກ 10 ບ້ານ, ເຊິ່ງມອບໂດຍທ່ານ ນັນ ສິດສານຸພາບ ເຈົ້າເມືອງເມືອງສອງຄອນ, ປະກອບມີຮາກຖານ ປກຊ, ຮາກຖານ ປກສ ແລະ ສາທາລະນະສຸກ, ຊາວໜຸ່ມບ້ານປາກຊ່ອງ, ໂນນວິໄລ, ນາຄຳນົນ, ມະໄລທອງ, ໜອງອີເຫຼືອງ, ໜອງເມັກ, ນາຄູ, ທ່າແພ, ນາລາມ, ນາໂຄກ, ຫີນກອງ, ນາຮັງແຂ້, ນາຂະຍອມ, ຫ້ວຍຄໍ້, ຫ້ວຍໄຂ່, ພະແລງ, ນາທັງ, ນາສະໂນ ແລະ ມສ ສະບູໄຊ. ພ້ອມນີ້ກໍໄດ້ມອບໃບຢັ້ງຢືນບ້ານແມ່ຍິງ 3 ດີ ໃຫ້ຫ້າບ້ານ, ລວມມີບ້ານນາຄູ, ໜອງອີເຫຼືອງ, ໜອງເມັກ, ດ່ານແຕ້ໆ ແລະ ນາໂຄກ. ມອບໃບຢັ້ງຢືນສິດສະເໝີພາບລະຫວ່າງຍິງຊາຍໃຫ້ສີ່ບ້ານ, ລວມມີບ້ານຫຼັກເມືອງ, ໂນນສົມບູນ, ໂນນຊົມພູ ແລະ ໜອງເດີ່ນທ່າ. ສືບຕໍ່ມອບໃບຢັ້ງຢືນບ້ານສາທາລະນະສຸກແບບຢ່າງໃຫ້ 10 ບ້ານ, ເຊິ່ງມອບໂດຍທ່ານ ດຣ ສີສະເຫວີຍ ດວງຈັນທາ ຫົວໜ້າຫ້ອງການສາທາລະນະສຸກເມືອງສອງຄອນ, ປະກອບມີບ້ານໂນນຊົມພູ, ປາກຊ່ອງ, ມະໄລທອງ, ຫີນກອງ, ໂນນເຕົາຖ່ານ, ດອນໃຫຍ່, ໃໝ່ໜອງຫວ້າ, ລາດນາດີ, ຄຳສະຫວາງ ແລະ ທ່າແພ. ມອບໃບຢັ້ງຢືນບ້ານວັດທະນະທຳໃຫ້ 12 ບ້ານ, ເຊິ່ງມອບໂດຍທ່ານນາງ ດາວອນ ໄຊສຸລຽນ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ລວມມີບ້ານນາທັງ, ນາກະລຶງ, ນາສະໂນ, ສະແຍກ, ດອນມ່ວງ, ດອນຂຽວ, ຫ້ວຍຄໍ້, ທ່າແພ, ນາແສນເທບ, ນາໂຄກ, ນາດົງ ແລະ ຫີນກອງ. ສືບຕໍ່ມອບໃບຢັ້ງຢືນບ້ານພັດທະນາໃຫ້ສາມບ້ານ, ເຊິ່ງມອບໂດຍທ່ານ ອຳພອນ ແກ້ວດວງດີ ຕາງໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ປະກອບມີບ້ານໜອງແດງ, ສາລະລ້ຽວ, ບ້ານວິໄລສົງ ແລະ ທີ່ສຳຄັນ ທ່ານນາງ ບຸນເຍືອນ ທິດພຸດທະວົງ ຕາງໜ້າການນຳຂອງແຂວງ ກໍໄດ້ມອບໃບຢັ້ງຢືນໃຫ້ບ້ານລະຫານ້ຳເປັນບ້ານໃຫຍ່ພັດທະນາ ຄືຕົວເມືອງນ້ອຍໃນຊົນນະບົດ ເປັນແຫ່ງທີສອງຂອງເມືອງສອງຄອນ, ຖັດຈາກກຸ່ມບ້ານເຊບັ້ງຫຽງ.